ສະບາຍດີທ່ານຜູ້ຊົມ. ບັນຫາກ່ຽວກັບການປຸ້ນຊັບເນາະ ຫຼືວ່າການລັກຊັບ ການຍາດຊິງຊັບຂອງບຸກຄົນອື່ນເນາະ ຖືວ່າປາກົດໃຫ້ເຮົາເຫັນຢູ່ໃນສັງຄົມເລື້ອຍໆເນາະ. ຄືບາງບ້ານນີ້ເນາະ ວັນທີ 25 ເດືອນ 9 ເນາະ ມີຂ່າວລືວ່າກ່ຽວກັບການປຸ້ນຮ້ານຄຳເນາະ ຮ້ານຂາຍຄຳຢູ່ເມືອງນານ ແຂວງຫຼວງພະບາງຫັ້ນເນາະ. ເຊິ່ງວ່າເປັນບັນຫາທີ່ສ້າງຄວາມບໍ່ສະຫງົບເນາະ ຕໍ່ກັບການດຳລົງຊີວິດຂອງບຸກຄົນອື່ນເນາະ ເຮັດໃຫ້ເກີດມີສະພາບຄວາມເສຍຫາຍຢ່າງຫຼວງຫຼາຍເນາະ. ສະນັ້ນລະ ຕໍ່ກັບບັນຫາການປຸ້ນຊັບຫັ້ນເນາະ ຢູ່ໃນມາດຕາກົດໝາຍກໍໄດ້ກຳນົດໂທດຕັດອິດສະຫຼະພາບ ແລະ ໂທດປັບໃໝໄວ້ເນາະ ຢູ່ໃນມາດຕາ 230 ເນາະ ຢູ່ໃນມາດຕາ 230 ວ່າເລື່ອງການປຸ້ນຊັບເນາະ. ຢູ່ໃນນີ້ເພິ່ນວ່າ ບຸກຄົນໃດຫາກໃຊ້ຄວາມຮຸນແຮງເນາະ ໃຊ້ຄວາມຮຸນແຮງ ບຸກລຸກ ຫຼື ໃຊ້ການນາບຂູ່ເນາະ ຕໍ່ຊີວິດຄົນອື່ນ ຕໍ່ສຸຂະພາບຂອງຄົນອື່ນ ເພື່ອເອົາຊັບສິ່ງຂອງມາເປັນຂອງຕົນເອງເນາະ ຖືວ່າຈະຖືກຕັດອິດສະຫຼະພາບແຕ່ 4 ປີ ຫາ 8 ປີ ແລ້ວກໍປັບໃໝແຕ່ 5 ລ້ານກີບ ຫາ 20 ລ້ານກີບເນາະ ຫາ 20 ລ້ານກີບ. ບາດນີ້ໃນກໍລະນີທີ່ວ່າເອົາການປຸ້ນຊັບເປັນອາຈີນເນາະ ເປັນອາຈີນ ໝາຍຄວາມວ່າປຸ້ນແບບບໍ່ເຂັດຫຼາບນີ້ ປຸ້ນຕະຫຼອດເນາະ ນອກຈາກມີການຈັດຕັ້ງເປັນກຸ່ມເນາະ ຈັດຕັ້ງເປັນກຸ່ມເຮັດໃຫ້ຄົນໄດ້ຮັບບາດເຈັບສາຫັດ ຫຼື ເສຍຊີວິດ ຫຼືວ່າເຮັດໃຫ້ມີຄວາມເສຍຫາຍຢ່າງຫຼວງຫຼາຍເນາະ ຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 8 ປີ ຫາ 20 ປີເນາະ ແລ້ວກໍຖືກປັບໃໝແຕ່ 10 ລ້ານກີບ ຫາ 50 ລ້ານກີບເນາະ ຫຼື ຕັດອິດສະຫຼະພາບຕະຫຼອດຊີວິດເນາະ ແລ້ວກໍຈະປັບໃໝແຕ່ 20 ລ້ານກີບ ຫາ 70 ລ້ານກີບເນາະ. ໝາຍຄວາມວ່າບຸກຄົນໃດເນາະ ທີ່ໄດ້ໃຊ້ຄວາມຮຸນແຮງ ໃຊ້ການນາບຂູ່ຕໍ່ຊີວິດ ຕໍ່ສຸຂະພາບຂອງບຸກຄົນອື່ນເນາະ ຄືທີ່ເຮົາເຫັນຄລິບຂ່າວໃນກໍລະນີປຸ້ນຮ້ານຂາຍຄຳຢູ່ເມືອງນານຫັ້ນເນາະ ກໍໃຊ້ອາວຸດປືນ ໃຊ້ອາວຸດທີ່ວ່າເປັນອັນຕະລາຍຕໍ່ຊີວິດຫັ້ນແຫຼະເນາະ ໃນການຂົ່ມຂູ່ເຖິງຊີວິດຄົນອື່ນເນາະ ເພື່ອເອົາຊັບມາເປັນຂອງຕົວເອງເນາະ. ອັນນີ້ກໍແມ່ນເປັນການສ້າງຄວາມຮຸນແຮງໜຶ່ງເນາະ ຢູ່ໃນສັງຄົມເຮົາເນາະ. ແລ້ວກໍກໍລະນີໜຶ່ງອີກເນາະ ຖ້າຫາກວ່າບຸກຄົນດັ່ງກ່າວຫັ້ນນະເນາະ ເອົາການປຸ້ນຊັບຂອງຄົນອື່ນເປັນອາຈີນ ເອົາປຸ້ນຊັບຂອງຄົນອື່ນເປັນອາຈີນເນາະ ກໍຈະຖືກລົງໂທດໜັກຂຶ້ນຕື່ມເນາະ ໜັກຂຶ້ນຕື່ມເນາະ ຖືວ່າຈາກ 4 ປີ ຫາ 8 ປີ ມາເປັນ 8 ປີ ຫາ 20 ປີ ຫາ 20 ປີ. ຖ້າຫາກວ່າການປຸ້ນນັ້ນເນາະ ເຮັດໃຫ້ຄົນອື່ນເສຍຊີວິດ ມັນກໍມີຄວາມເສຍຫາຍເປັນວົງກວ້າງຊີ້ນະເນາະ ເປັນວົງກວ້າງ ໂຕນີ້ກໍຖືວ່າຈະຖືກໂທດຕັດອິດສະຫຼະພາບຕະຫຼອດຊີວິດເນາະ ຕະຫຼອດຊີວິດ ແລ້ວກໍການປັບໃໝກໍຈະສູງຂຶ້ນເນາະ ແຕ່ 20 ລ້ານກີບ ຫາ 70 ລ້ານກີບເນາະ. ນີ້ແມ່ນເບື້ອງປັບໃໝທາງອາຍາ ສ່ວນເບື້ອງຄວາມເສຍຫາຍທາງແພ່ງຫັ້ນເນາະ ກໍຂຶ້ນກັບສະພາບຄວາມເສຍຫາຍເນາະ ເສຍຫາຍສ່ຳໃດກໍໃຊ້ແທນສ່ຳນັ້ນເນາະ ແລ້ວກໍຄ່າອື່ນໆຢູ່ນຳເນາະ. ອັນນີ້ແມ່ນການປຸ້ນຊັບ ການປຸ້ນຊັບ. ບັດນີ້ກໍລະນີການຍາດຊິງຊັບເນາະ ການຍາດຊິງຊັບ ການຍາດຊິງຊັບນີ້ໝາຍຄວາມວ່າ ຄົນອື່ນຈັບ ຄົນອື່ນຖືຢູ່ໃນມື ໄປຍາດຊິງເອົາໂກ້ໆ ຕໍ່ໜ້າຕໍ່ຕານີ້ແຫຼະເນາະ ຕໍ່ໜ້າຕໍ່ຕານີ້ແຫຼະ. ເຊິ່ງວ່າບັນຫານີ້ເນາະ ຖືວ່າໄດ້ກຳນົດຢູ່ໃນມາດຕາ 332 ເນາະ 332 ໝາຍຄວາມວ່າບຸກຄົນໃດຫາກໄດ້ເອົາຊັບຄົນອື່ນມາເປັນຂອງຕົວເອງໂດຍວິທີການຍາດຊິງເອົາ ຍາດຊິງເອົາ ກໍຖືວ່າຈະຖືກໂທດຕັດອິດສະຫຼະພາບແຕ່ 6 ເດືອນເນາະ ຫາ 5 ປີ ແລ້ວກໍຈະປັບໃໝແຕ່ 3 ລ້ານກີບ ຫາ 10 ລ້ານກີບ. ຖ້າວ່າບຸກຄົນໃດເນາະ ຫາກຖືເອົາການຍາດຊິງຊັບເປັນອາຈີນ ຫຼືວ່າມີການຈັດຕັ້ງເປັນກຸ່ມ ເຮັດໃຫ້ຄົນອື່ນໄດ້ຮັບບາດເຈັບ ຫຼືເສຍຊີວິດ ຫຼືວ່າສ້າງຄວາມເສຍຫາຍຢ່າງຫຼວງຫຼາຍ ກໍຈະຖືກລົງໂທດຕັດອິດສະຫຼະພາບແຕ່ 3 ປີ ຫາ 8 ປີ ແລ້ວກໍຈະຖືກປັບໃໝແຕ່ 10 ລ້ານກີບ ຫາ 30 ລ້ານກີບເນາະ. ໝາຍຄວາມວ່າກໍລະນີການຍາດຊິງຊັບຫັ້ນເນາະ ໝາຍຄວາມວ່າແມ່ນຄືທີ່ປາກົດຂ່າວໃຫ້ເຮົາເຫັນໄລຍະຜ່ານມາຫັ້ນຫຼາຍເທື່ອເນາະ ບໍລິການດຶງສາຍຄໍເນາະ ດຶງສາຍຄໍ ດຶງສາຍແຂນ ຫຼືວ່າດຶງເອົາໂທລະສັບຈາກມືຂອງຄົນອື່ນເນາະ ຕໍ່ໜ້າຕໍ່ຕາຫັ້ນແຫຼະ. ອັນນີ້ເຂົາເອີ້ນວ່າຍາດຊິງຊັບເນາະ ຊັບ ຂີ່ລົດໄປໂດຍຮູບການຫຼາຍແບບຫັ້ນແຫຼະເນາະ ໄປແລ້ວກໍຈັບສາຍຄໍດຶງແລ້ວກໍຂີ່ລົດໜີ ຈັບກະເປົາ ດຶງກະເປົາແລ້ວກໍຂີ່ລົດໜີ. ອັນນີ້ເຂົາເອີ້ນວ່າການຍາດຊິງຊັບ. ເນາະ. ສ່ວນວ່າການປຸ້ນຊັບແມ່ນການໃຊ້ອາວຸດ ການໃຊ້ຄວາມຮຸນແຮງເພື່ອນາບຂູ່ອັນເຈົ້າຂອງຊັບຫັ້ນເດເນາະ ເພື່ອໃຫ້ຕົກຢູ່ໃນຄວາມຢ້ານກົວ ຕົກຢູ່ໃນຄວາມອັນຕະລາຍ ແລ້ວກໍເອົາຊັບເຂົາໄປ ອັນນັ້ນເອີ້ນວ່າການປຸ້ນຊັບ. ສ່ວນການຍາດຊິງຊັບໝາຍຄວາມວ່າແມ່ນດຶງກະເປົາ ດຶງສາຍຄໍ ດຶງໂທລະສັບອື່ນໆຫັ້ນແຫຼະ ທີ່ມັນມີຢູ່ມືຄົນອື່ນເນາະ ທົ່ວທຸກອັນທີ່ມັນເປັນຂອງຄົນອື່ນແລ້ວ ເຈົ້າໄປດຶງເອົາໄປແບບໜ້າຕາເສີຍຫັ້ນເນາະ ເອີ້ນວ່າການຍາດຊິງຊັບເນາະ. ບັດນີ້ມາເບິ່ງປຽບທຽບກ່ຽວກັບບັນຫາການລັກຊັບເນາະ ການລັກຊັບ ເຊິ່ງວ່າສາມຮູບແບບນີ້ມັນຢູ່ໃນໃກ້ຄຽງກັນເນາະ. ການລັກຊັບນີ້ກໍໄດ້ກຳນົດຢູ່ໃນມາດຕາ 231 ເນາະ 231. ການລັກຊັບໝາຍຄວາມວ່າແມ່ນການລັກເອົາໂດຍບໍ່ໃຫ້ເຈົ້າຂອງຮູ້ເນາະ ທີ່ວ່າໂດຍທີ່ວ່າປິດບັງຈາກເຈົ້າຂອງເນາະ ເອີ້ນວ່າການລັກຊັບເນາະ. ໝາຍຄວາມວ່າບຸກຄົນໄດ້ເອົາຊັບຂອງອື່ນມາເປັນຂອງຕົນເອງເນາະ ໂດຍບໍ່ຖືກຕ້ອງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີເນາະ ຫຼືວ່າລັດສ້າງໂດຍບໍ່ຕັດອິດສະຫຼະພາບເນາະ ແລະກໍຖືກປັບໃໝແຕ່ 1 ລ້ານກີບຫາ 5 ລ້ານກີບເນາະ. ກໍລະນີນີ້ໝາຍຄວາມວ່າຂຶ້ນກັບຄວາມເສຍຫາຍຫຼາຍ ຄວາມເສຍຫາຍໜ້ອຍເນາະ. ຖ້າຄວາມເສຍຫາຍໜ້ອຍເປັນຄັ້ງທຳອິດ ແລ້ວກໍການລັກຫັ້ນລັກດ້ວຍຄວາມຈຳເປັນບໍ ສົມມຸດວ່າຊີ້ເນາະ ຈຳເປັນອີ່ຫຼີເດ້ເນາະ ສົມມຸດວ່າຊີ້ ກໍຖືວ່າຈະລັດສ້າງໂດຍບໍ່ຕັດອິດສະຫຼະພາບເນາະ ຫຼືວ່າຕັ້ງໃຈລັກ ຫຼືວ່າລັກດ້ວຍການອິດສາຫວັງວຽດ ລັກດ້ວຍຄວາມຢ້ານລື່ນຢ້ານເຫຼືອບໍ ກໍຫາກກໍລະນີໜຶ່ງເນາະ. ບັດນີ້ກໍລະນີທີ່ວ່າຜູ້ກະທຳຜິດເນາະ ຫາກໄດ້ລັກດ້ວຍການງັດແງະ ມ້າງເພຮົ້ວ ປະຕູ ຫຼືອື່ນໆເນາະ ເພື່ອຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 5 ປີ ແລ້ວກໍປັບໃໝແຕ່ 3 ລ້ານກີບຫາ 10 ລ້ານກີບເນາະ. ໝາຍຄວາມວ່າ ຖ້າຫາກວ່າບຸກຄົນນັ້ນເນາະ ເອົາການລັກ ແລ້ວກໍທຳລາຍເຄື່ອງຂອງຄົນອື່ນພ້ອມ ຍົກຕົວຢ່າງວ່າການມ້າງ ການພັງປະຕູເນາະ ຫຼືວ່າການງັດແງະເນາະ ເຮັດໃຫ້ອຸປະກອນ ຫຼືວັດຖຸຂອງຄົນອື່ນເກີດຄວາມເສຍຫາຍ ແລ້ວກໍລັກເອົາຂອງຄົນອື່ນໄປຫັ້ນເນາະ ຖືວ່າໂທດກໍຈະຫຼາຍຂຶ້ນຕື່ມເນາະ ໂທດກໍຈະຫຼາຍຂຶ້ນຕື່ມເນາະ ຖືວ່າຈະແຕ່ 6 ເດືອນຫາ 5 ປີ ແລ້ວກໍປັບໃໝແຕ່ 3 ລ້ານກີບຫາ 10 ລ້ານກີບເນາະ. ບັດນີ້ຢູ່ໃນກໍລະນີທີ່ວ່າເນາະ ໄດ້ເອົາການຂີ້ລັກຫັ້ນນະເປັນອາຈີນເນາະ ການຂີ້ລັກເປັນອາຈີນ ມີການຈັດຕັ້ງເປັນກຸ່ມເນາະ ຕັ້ງເປັນກຸ່ມ ແລ້ວກໍການລັກຫັ້ນເຮັດໃຫ້ເກີດຄວາມເສຍຫາຍຢ່າງຫຼວງຫຼາຍເນາະ ຄວາມເສຍຫາຍໃນວົງກວ້າງ ແລ້ວກໍຈະຖືກໂທດຕັດອິດສະຫຼະພາບແຕ່ 3 ປີຫາ 8 ປີ ແລ້ວກໍຈະຖືກປັບໃໝແຕ່ 5 ລ້ານກີບຫາ 15 ລ້ານກີບເນາະ ຫາ 15 ລ້ານກີບເນາະ. ຖ້າຫາກວ່າການລັກຫັ້ນເນາະ ເຮັດໃຫ້ເກີດຜົນເສຍຫາຍຕໍ່ຜົນປະໂຫຍດລວມແດ່ເນາະ ອັນສ່ວນຕົວແດ່ ເຮັດໃຫ້ເກີດຜົນເສຍຫາຍໃນວົງກວ້າງແດ່ ສົມມຸດເນາະ ຍົກຕົວຢ່າງວ່າ ການໄປງັດແງະຕູ້ ATM ຊີ້ນະເນາະ ນອກຈາກຈະເກີດຄວາມເສຍຫາຍດ້ານຊັບສິນແລ້ວ ຍັງເກີດຄວາມເສຍຫາຍດ້ານເງິນຄຳອີກເນາະ ແຕະຕ້ອງກັບຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມອີກເນາະ ກໍຖືວ່າໂທດກໍຈະໜັກຂຶ້ນຕື່ມໄປຕາມລຳດັບຫັ້ນແຫຼະເນາະ. ຖືວ່າອັນນີ້ບັນຫາສາມມາດຕາກົດໝາຍເນາະ ທີ່ຂ້າພະເຈົ້າຍົກສູ່ຟັງເນາະ. ອັນທີໜຶ່ງແມ່ນການປຸ້ນຊັບເນາະ ການປຸ້ນຊັບ ການປຸ້ນຊັບຕ້ອງເຂົ້າໃຈວ່າແມ່ນການໃຊ້ຄວາມຮຸນແຮງ ໃຊ້ອາວຸດ ໃຊ້ອື່ນໆຫັ້ນແຫຼະ ທີ່ວ່າໄປນາບຂູ່ຂົ່ມເຫງຊີວິດຄົນອື່ນເນາະ ໃຫ້ຕົກຢູ່ໃນສະພາບຢ້ານກົວ ຕົກຢູ່ໃນສະພາບອັນຕະລາຍ ແລະ ເອົາຊັບຂອງຄົນອື່ນໄປເນາະ. ກໍຄືກໍລະນີທີ່ເຮົາເຫັນການປຸ້ນຮ້ານຄຳເນາະ ການປຸ້ນຮ້ານຄຳ ໃຊ້ອາວຸດປືນໄປຂົ່ມຂູ່ເຈົ້າຂອງຫັ້ນເນາະ ເພື່ອເອົາຊັບໄປ ນັ້ນເຂົາເອີ້ນວ່າການປຸ້ນຊັບ. ບັດນີ້ການຍາດຊິງຊັບເນາະ ມັນຕ່າງຈາກການປຸ້ນເນາະ ຖືວ່າຍາດຊິງ ຍົກຕົວຢ່າງງ່າຍໆ ກໍຄືການດຶງກະເປົາ ການດຶງສາຍຄໍ ດຶງໂທລະສັບ ດຶງອື່ນໆ ທີ່ວ່າຕໍ່ໜ້າຕໍ່ຕາຂອງຜູ້ອື່ນນັ້ນ ຫຼົບໜີໄປແບບກະທັນຫັນຫັ້ນເນາະ ຈະເປັນຮູບການແລ່ນນະ ຮູບການຂີ່ລົດໜີເນາະ ອັນນີ້ກໍເອີ້ນວ່າການຍາດຊິງຊັບ. ບັດນີ້ການລັກຊັບເນາະ ການລັກຊັບໝາຍຄວາມວ່າການລັກລອບເອົາໂດຍທີ່ວ່າເຈົ້າຂອງບໍ່ຮູ້ສຶກຕົວເນາະ ບັດຮູ້ສຶກຕົວມາຊັບໄດ້ໄປແລ້ວເນາະ ຕົກເປັນຂອງໂຈນລະ. ຈະລັກເອົາມັນກໍມີຫຼາຍຮູບແບບເນາະ ລັກນັບແຕ່ນ້ອຍຫາໃຫຍ່ຫັ້ນແຫຼະ ສົມມຸດວ່າຊີ້ເນາະ. ຖ້າວ່າເກີດຄວາມເສຍຫາຍໃນວົງແຄບເນາະ ກໍຫາກໂທດແນວໜຶ່ງເນາະ ລັກດ້ວຍຄວາມຈຳເປັນບໍ ຫາກແນວໜຶ່ງ ສົມມຸດວ່າ ລັກແລ້ວເຮັດເກີດຄວາມເສຍຫາຍຫຼວງຫຼາຍເນາະ ເກີດຄວາມເສຍຫາຍແກ່ຜົນປະໂຫຍດຂອງລັດໃນວົງກວ້າງ ສົມມຸດວ່າຊີ້ເນາະ ອັນນີ້ກໍໂທດກໍໜັກຂຶ້ນ ການປັບໃໝກໍໜັກຂຶ້ນ ນັ້ນເນາະ ທີ່ວ່າຍົກມາເຫັນສາມມາດຕາກົດໝາຍເນາະ ທີ່ວ່າມາດັດປັບສາຍພົວພັນສັງຄົມເຮົາເນາະ ທີ່ວ່າມັກເກີດຂຶ້ນຢູ່ໃນທຸກມື້ນີ້ເນາະ ທີ່ວ່າເຊິ່ງວ່າພວກເຮົາເຫັນຂ່າວກ່ຽວກັບບັນຫານີ້ມາເລື້ອຍໆເນາະ. ສະນັ້ນແລ້ວ ຄລິບນີ້ຂໍຈົບລົງພຽງເທົ່ານີ້ເນາະ ຂໍຂອບໃຈ.